ດີທ່ານຜູ້ຊົມ ມື້ນີ້ຊິພາໄປກິນປີ້ງປາຄໍ່ຢູ່ນາ ມາຢາມບ້ານ ໄປກັນເລີຍ. ກຳລັງອອກມານາ ມາ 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 ກວ້າງ ສະດວກ ດີມາ ສະພາບກໍປ່ຽນແປງ ໄຮ່ນາກໍໄດ້ ຍັງແລ້ງຄືເກົ່າ. ໂອ້ ກ້ອງກໍສັ່ນ. ຮອດນາແລ້ວ ຮອດນາແລ້ວບັດນີ້ພີ່ນ້ອງເອີຍ. ໂອ້ ແດດກໍພໍແດດພຸ້ນ ແດດກ້າເປັນກ້າ. 10 ໂມງ 10 ໂມງເຊົ້າ 10 ໂມງຕອນສວຍບໍ່ເຊົ້າແລ້ວນີ້. ຊິມາລົງໜອງປາ ມາກິນປາຢູ່ໄຮ່ຢູ່ນາ ພຸ້ນຖຽງນາກໍໄດ້. ແລ້ວ ແລ້ວ ນີ້ເຄື່ອງມື ແຫ ແຫ ພີ່ນ້ອງ ແຫ ມືນີ້ ນີ້ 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 ຕຶກແຫເລີຍນີ້. ສາດແລ້ວພີ່ນ້ອງເອີຍ ສາດແລ້ວ. ໂອ້ຍ ລົງໜອງ ລົງໜອງ ຈັກຊິໄດ້ກິນບໍ່ໄດ້ກິນມື້ນີ້ ອາບນ້ຳຂີ້ຕົມຫຼິ້ນຊື່ໆ ບໍ່ຈັກ. ຄືແຫຢາງມັນຊັດໄກເດ້ ດີເດ້. ໂອ້ ແລ້ວແຫຼະ ຄັນແນວນີ້. ໂອ້ຍ ປາຄໍ່ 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 ພີ່ນ້ອງ. ເຫັນມາແລ້ວ ເຫັນມາແລ້ວນີ້. ໂອ້ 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 ຕາຍ ຕາຍ ໄດ້ປາຄໍ່ໃຫຍ່. ດີໃຈ ດີໃຈພີ່ນ້ອງ ປາຄໍ່ໃຫຍ່. ເມືອຕົ້ມ ເມືອປີ້ງກໍໄດ້. ໂອ້ ແສນບັກນົກນອງບໍ່ລະວະ.